ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດແກງເຫັດຖ່ານ. ກ່ອນອື່ນໝົດ ເຮົາກໍຈະມາຕຳໝາກເຜັດ. ມື້ນີ້ເຮົາຈະໃຊ້ທັງໝາກເຜັດດິບ ແລະ ເຜັດແຫ້ງ, ຕຳໃສ່ເກືອ ແລະ ແປ້ງນົວ, ຕຳພໍຫຍາບໆ. ເມື່ອຕຳໝາກເຜັດຮຽບຮ້ອຍແລ້ວ ກໍໃຫ້ຕາມດ້ວຍນ້ຳສະອາດປະມານໜຶ່ງຈອກ. ຫຼັງຈາກນັ້ນກໍນຳນ້ຳໝາກເຜັດທີ່ເຮົາຕຳແລ້ວໄປຄ້າງໃສ່ໝໍ້, ປຸງລົດດ້ວຍນ້ຳປາແດກ, ໃສ່ໃບເໝົາເພື່ອໃຫ້ລົດສົ້ມ. ໃຜຈະໃຊ້ເປັນໃບຂາມ ໃບຕິ້ວກໍໄດ້ເດີ້. ເມື່ອນ້ຳຟົດກໍໃຫ້ຕາມດ້ວຍເຫັດຖ່ານທີ່ເຮົາລ້າງທຳຄວາມສະອາດໄວ້ແລ້ວ. ຕົ້ມຕໍ່ໄປປະມານ 10 ນາທີ ຫຼື ຈົນກວ່າເຫັດຈະສຸກ. ຈະຮູ້ແນວໃດວ່າເຫັດສຸກ ກໍໃຫ້ສັງເກດເບິ່ງວ່າເຫັດຈະຍຸບລົງ. ຈາກນັ້ນກໍໃຫ້ຊີມເບິ່ງລົດຊາດ, ຖ້າໄດ້ລົດຊາດຕາມທີ່ຕ້ອງການແລ້ວ ກໍປິດທ້າຍດ້ວຍຜັກອີ່ຕູ ແລ້ວກໍປົງໝໍ້ພ້ອມຕັກເສີບໄດ້ເລີຍ. ແລະນີ້ກໍຄືແກງເຫັດຖ່ານ. ທີ່ມາຂອງຊື່ວ່າເຫັດຖ່ານ ກໍເພາະວ່າເຫັດຈະມີສີດຳຄືຖ່ານ, ຄົນຈຶ່ງນິຍົມເອີ້ນວ່າເຫັດຖ່ານ.